ໂອ້ ໜໍ່ໄມ້ ຫຍັງບາດນີ້ ມີເງິນນຳ. ໂອ້ ເບິ່ງກ່ອນນະນີ້ເນາະ ເລກໂຊກບໍ່ຈັກນີ້. ອັນນີ້ບໍ່ເຮັດໃຫ້ໜ້າຂາວນະ. ໂອ້ ເອົາ ຫວັງໄດ້ລົ້ມແລ້ວເຕະອັນນັ້ນໄດ໋. ໂອ້ຍ ເນາະ ເອົາ ອາບນ້ຳເຢັນ ອາບນ້ຳເຢັນກ່ອນໄດ້ມື້ນີ້ເດີ. ໂອ້ຍເນາະ ຂໍໃຫ້ແມ່ໃຈດີເບິ່ງຫຼາຍໆເດີ ຄລິບເບົາສຽງເດີ. ໂດຍ ຕິດຕາມໃຫ້ຫຼາຍໆເດີ ໃຫ້ຕິດຕາມຫຼາຍ ໂອ້ຍ ໂອ້ ຂ້າມໄດ້ບໍ່ລະນ້ອງ? ເອີ ຢ້ານມັນເລິກບໍ່? ອັນນີ້ກ້ອນດິນເດ້ນີ້ເນາະ. ໂດຍ ດິນທີ່ວ່ານ້ຳທະລັກມາ. ອັນນີ້ກໍຂອນໄມ້ອັນນີ້ເນາະ. ຂ້າມທາງໃດບາດນີ້? ໂອ້ຍ ໂອ້ຍ ມັນເລິກບໍ່ ແມ່ເຈົ້າເອີຍ ເນາະ. ເອົາ ພໍດີວ່າໃຫ້ທາງນ້ອງຕີນຳພາໄປສວນໄຮ່ຂ້າວທາງແມ່ນ້ອງເອິງນຳກັນອີກ ຖືວ່າຮອບທີສອງ ແຕ່ວ່າຮອບແລກນີ້ນານແລ້ວພີ່ນ້ອງເນາະ ເຮົາບໍ່ໄດ້ມາຢ້ຽມມາຢາມສວນເຂົ້າລາວ ແຕ່ວ່າມາມື້ນີ້ເນາະ ນີ້ແຫຼະພີ່ນ້ອງເອີຍ ກັບຟ້າກັບຝົນຫາກະຢຸດຫາກະເຊົາ ກໍເລີຍ ມາແລ້ວ ໃສເກາະ ພຸ້ນ ກຳລັງ ເທິງຫັ້ນບໍ່? ໂດຍ ໂອ້ ໃຄຢູ່ສະໄປ. ໂອ້ ບໍ່ພຽງແອວພຸ້ນບໍ່ນີ້? ໂອ້ ເບິ່ງເດີທາງເທິງນະ. ປຽກເລີຍບາດນີ້ພີ່ນ້ອງເອີຍ ຮຽບຮ້ອຍ. ໂອ້ ແຕ່ວ່າເຢັນດີເນາະ. ໂອ້ ເບິ່ງ ໄປປູນອັນນັ້ນ ໄປສະກີ ຊິດາເນາະ ຊິໄທ. ມັນຍັງຕຳແຂ້ງຂ້ອຍ. ອໍ ພີ່ນ້ອງເອີຍ ນ້ຳຫ້ວຍເນາະ ຍື່ງຂຶ້ນ. ເອົາເນາະ ກໍຖືວ່າປ່ຽນມຸມປ່ຽນບັນຍາກາດ ເປັນເວລາບ່າຍ 2 ໜ້ອຍໆ ໃນຕອນນີ້ພີ່ນ້ອງເອີຍ. ພາພີ່ພານ້ອງມາຢູ່ຫ້ວຍໜອງຄອງບຶງ ຕອນທີແລກວ່າຊິໄປເບິ່ງສວນເຂົ້າທາງແມ່ນ້ອງເອິງເນາະ. ພໍດີວ່າ ແລ້ວ ແລ້ວເດ້ ເສຍຫຍ້າຮຽບຮ້ອຍແລ້ວເນາະ. ໝົດ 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 ເຂົ້າລົ້ມໝົດ ເຂົ້າລົ້ມໝົດ. ໂດຍ ໂອ້ຍເນາະ ຊິໄດ້ເຂົ້າກິນຢູ່ບໍ່ລະບາດນີ້ເນາະ. ຝົນຕົກແຮງຄືນນີ້ເດ້ ລົມພັດແຮງ ຝົນກໍແຮງ. ເບິ່ງພີ່ນ້ອງເອີຍເນາະ ອັນນີ້ໜໍ່ໄມ້ ອັນນີ້ເນາະ ໜໍ່ໄມ້ພາງ ໜໍ່ໄມ້ ອີ່ຫຍັງລະພີ່ນ້ອງ. ຫ້ວຍໆ ເບິ່ງໄດ້ ລົມໄດ້ ລົມນ້ຳພັດໄປໄດ້. ເອົາ ນ້ອງຕິ ເຈົ້າມານັ່ງຝັ່ງນີ້ກໍໄດ້ລະ ຫັນໜ້າມາພີ້ກໍໄດ້. ເບິ່ງວິວມຸມຫ້ວຍກ່ອນພີ່ນ້ອງເອີຍ. ໂດຍ ໂອ້ ໂອ້ ເຢັນຄັກເດ້ນີ້ເນາະ ເພາະວ່ານ້ຳທຳມະຊາດເດ້ພີ່ນ້ອງເອີຍ. ນ້ຳທຳມະຊາດເບິ່ງ. ອໍ ໂທ້ເນາະ ແບບນີ້ໄດ້ຫາໜໍ່ໄມ້ແຕ່ເກົ່າກັນເນາະ. ໂດຍ ເນາະ ເອົາ ເອົາເລີຍພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ທາງພໍ່ນ້ອງປຽວພາພໍ່ແມ່ພີ່ນ້ອງມາຢູ່ຫ້ວຍກະແມ່ນເນາະ. ໂດຍ ຫ້ວຍ ຫຼືວ່າຫ້ວຍແມ່ນ້ຳ ທີ່ທາງໝູ່ບ້ານເພິ່ນເຂົາເຈົ້າມາແຕ່ຫາຢູ່ຫາກິນ ແລ້ວກະຈະມາປອກໜໍ່ໄມ້ຢູ່ນີ້ພີ່ນ້ອງເອີຍ. ປອກໜໍ່ໄມ້ແລ້ວເອົາຈັ່ງປະມານນີ້ເນາະນີ້ ແລ້ວກະຈັ່ງອັນນ່າເອົາໄມ້ພາງ ແລ້ວກະຈັ່ງເອົາເມືອຂາຍ ຫຼືວ່າເອົາເມືອແກງເນາະ ເຮັດຢູ່ເຮັດກິນ. ໂອ້ ເນາະ. ແລ້ວເຮັດວຽກກໍໄປຫາໜໍ່ໄມ້ຕິ. ເສຍຫຍ້າໄຮ່ຫຍ້າສວນນັ້ນຮຽບຮ້ອຍແລ້ວເນາະ. ໃບກ້ວຍເດ້. ລົມເຂົ້າໝົດລົມໝົດ. ໂອ້ ເນາະ ພີ່ນ້ອງເອີຍ. ເບິ່ງກ້ອນຫີນກໍເນາະ ຄືສີງາມແທ້ນີ້. ມັນເປັນກ້ອນເລີຍເນາະນີ້. ໂອ້ ໂອ້ ເຢັນແທ້ນີ້ເນາະ ແຕ່ວ່າມັນຄືບໍ່ຄ່ອຍໃສເນາະ. ໂດຍ. ຢາກຂຸ່ນໆ ແດ່ນ້ຳນີ້. ຝົນຕົກແຮງເດ້. ຝົນບໍ່ໄດ້ຕົກ ມັນບໍ່ໄດ້ຂຸ່ນ ເນາະ. ໂດຍ. ແຊ່ ຢາກກິນນີ້ ສະບາຍຈັງແລ້ວແບບນີ້ເນາະ. ເຄີຍໄປນຳເລີຍ ຢາກລອງເລີຍໄປ. ໂອ້ ກໍເຢັນດີແລ້ວນີ້ເນາະ ເບິ່ງ. ໂອ້ ເບິ່ງພີ່ນ້ອງເອີຍ ຄັກອີ່ຫຼີນີ້ເນາະ. ດີແລ້ວ ຄັນວ່າຂ້າມໄປຫ້ວຍຕອນນັ້ນກໍຈະວ່າຊິເລິກກວ່ານີ້ບໍ່ຈັກ. ໂດຍ. ໂອ້ ເຢັນໆໆ ເນາະ. ເອົາ ລາວ ຢ່າຟ້າວຕົກເດີຝົນເດີເນາະ. ໂດຍ. ນີ້ພີ່ນ້ອງເອີຍ ເອົາຊິມີອັນ ນ້ຳຫ້ວຍ ຟ້າຝົນກໍເລີ່ມ ເຮີ ເວົ້າຢາກິນນີ້ ລົງມາມິດ ລົງມິດມາແຫຼະ. ຊິບໍ່ໄດ້ແຂ່ງຝົນເມືອຊະບໍ່ບາດນີ້? ນາງເອິງ ໄປກັບນາງເອິງແມ່ ຢາກກິນເຂົ້າຫຼາມ ຊິເອົາໃຫ້ລູກ. ຮະ ຢາກກິນເຂົ້າຫຼາມ? ໂດຍ. ໃຊ່ເຂົ້າຫຼາມນະ? ນີ້ເຮັດເຂົ້າຫຼາມ ອັນນີ້. ອໍ ແມ່ນຢູ່ເດ້ນີ້ເນາະ ນີ້ ເອົາເຂົ້າຮ່າຍລົງນີ້ບໍ່? ໂດຍ. ເຂົ້າເນາະ. ໂດຍ. ອໍ ພີ່ນ້ອງເອີຍ ຍາວຄັກອີ່ຫຼີ ບັ້ງເຂົ້າຫຼາມ ແຕ່ວ່າມັນເປັນໄມ້ອັນນັ້ນບໍ່ ໄມ້ພາງບໍ່? ໂດຍ. ໄມ້ພາງເປັນເຈ້ຍເນາະ. ໂດຍ. ໂອ້ ໂອ້ ໜໍ່ໄມ້ ຫຍັງບາດນີ້ ມີເງິນນຳ. ໂອ້ ເບິ່ງກ່ອນນານີ້ເນາະ ເລກໂຊກບໍ່ຈັກນີ້. 230 512 230. ເອົາ ໄວ້ໃນນີ້ແຫຼະເນາະ. ເອົາ ສະຫຼຸບແລ້ວນີ້ ອາດຈະບໍ່ໄດ້ຂ້າມໄປເບິ່ງເຂົ້າຊະເນາະ ໂດຍ ເພາະວ່າເຮົາມາພົບເຈີທາງແມ່ນ້ອງເອິງຢູ່ນີ້ແລ້ວພີ່ນ້ອງເອີຍ. ກ້ອນຫີນອັນນັ້ນຄັກແທ້ເນາະ. ໂດຍ. ມາເບິ່ງອີກອັນໜຶ່ງຕິ ຕົວໃດໃສ ນີ້ບໍ່? ບໍ່ ນີ້ ຄັກແທ້. ໂອ້ ເອົາໄປແກະສະຫຼັກເດ້ນີ້ ເຂົາເຈົ້າເຮັດນີ້ ຫີນອ່ອນ. ໂອ້ ພໍ້ກ້ອນໃຫຍ່ໆນີ້ຄັກເດ້ນີ້ ມາແກະສະຫຼັກ ມັນມີເຄື່ອງນີ້. ເອົາ ແກະເນາະ ຍັງອີກຫຼາຍຢູ່ບໍ່? ເບິດແລ້ວບໍ່? ມັນຈະໝົດແລ້ວ. ເອົາ ດຽວແກະເບິດນີ້ແລ້ວກະ ດຽວຍ່າງກໍຊິເມືອເຮືອນໄດ້ບັດນີ້ເນາະ. ໂດຍ. ແກະແລ້ວກໍດຽວຊິເມືອເຮືອນເລີຍ ພໍດີແລ້ວເນາະ. ໂດຍ. ຫອບອັນນ່າ ຄວາມຝັນກັບຫອບຄວາມຫວັງ ຫຼືວ່າຫອບຈາກສັດທາ ເຫຼື້ອມໃສຈາກທາງຜູ້ໃຫຍ່ໃຈບຸນມື້ນີ້ພີ່ນ້ອງເນາະ. ໂດຍ. ດຽວມາແຈ້ງທາງແມ່ນ້ອງເອິງ ແລ້ວກັບທາງນ້ອງຕີນຳກັນນີ້ແຫຼະພີ່ນ້ອງເອີຍເນາະ ທາງປ້າລຸງ FC ເຮົາ ທີ່ໄດ້ຕິດຕາມເຄສຂອງທາງແມ່ນ້ອງເອິງເນາະ. ເມື່ອວານນີ້ກະທາງພໍ່ນ້ອງປຽວແຈ້ງໄປວ່າຍັງຂາດງົບຫັ້ນແຫຼະພີ່ນ້ອງເອີຍເນາະ ຍັງຂາດງົບເລື່ອງແຮ່ຊາຍ ແລ້ວກະຍັງຫຼາຍຢ່າງຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເອົາ ດຽວເຮົາຊິມາແຈ້ງນຳກັນເລີຍເນາະພີ່ນ້ອງເນາະ. ດຽວມາແຈ້ງຢູ່ເຮືອນພໍ່ຕູບລາວພຸ້ນແຫຼະພີ່ນ້ອງ. ແຕ່ວ່າເຮົາເບິ່ງອັນນ່າ ອັນນີ້ກ່ອນ ໃຫ້ລາວບອກໜໍ່ໄມ້ກ່ອນ. ໂອ້ ແລ່ນມາແລ້ວ ແລ່ນມາແລ້ວ ໄຄແນ່. ໃຊ້ສະບູເດ້ຫະ ສະບູຢາສີຟັນເດ້. ບໍ່ໄດ້ຖືມາ ບໍ່ມີ. ຫຍັງຊະນີ້ນະ? ສະບູ ບໍ່ມີ ຢາສີຟັນ. ຢາສີຟັນບໍ່ມີ. ໂດຍ. ໂອ້ຍ ຊ່າງວ່າແທ້ນີ້ເນາະ. ນີ້ນະ ນີ້ກ້ອນນີ້ເນາະ ຂາວຄັກແທ້ນີ້ພີ່ນ້ອງ. ໂດຍ. ໂອ້ ແກະເນາະ ສະຫຼັກນີ້ງາມເດ້ນີ້ພີ່ນ້ອງ. ເຫັນລູກກ້ອນເນາະ. ເຮັດອາບນ້ຳແລ້ວບັດນີ້ ນອນລົງຢູ່ຫະ ເຈົ້າເຮັດນອນແຊ່ຢູ່ຫະ. ໂອ້ຍ ກໍເຢັນຄັກແຫຼະນີ້ເນາະ. ເອົາ ເອົາ ຕາຊີ້ບາງງາງລະບາດນີ້. ຮຶບ ເອົາ ອາບເລີຍກໍໄດ້ ນ້ຳນະ ເຈົ້າອາບນ້ຳກ່ອນກໍໄດ້. ໃຊ້ສະບູເລີຍ ເອົາແມ່. ອາບນ້ຳທຳມະຊາດ. ລາວອາບນ້ຳແລ້ວພີ່ນ້ອງ. ອໍ ຄັນວ່ານ້ຳມານີ້ຖ້ວມຮອດເທິງພີ້ນະນີ້ບໍ່? ຮອດເທິງພຸ້ນບໍ່ນ້ອງຕີ? ຫຶ? ຮອດເທິງພຸ້ນບໍ່ນ້ຳ? ບໍ່ ບໍ່ຮອດພຸ້ນ ນ້ຳຢູ່ພຸ້ນ. ອໍ ຂຶ້ນພີ້ບໍ່? ໂດຍ. ໂອ້ໂຫ ກໍຖືວ່າເອົາເລື່ອງຢູ່. ໂອ້ ບັນຍາກາດເນາະ ແຊ່ກ່ອນ ເຢັນຄັກອີ່ຫຼີນີ້ ນ້ຳຫ້ວຍຊາຍນີ້. ອາບແລ້ວບໍ່ຢາກຢ່າເດ້ນີ້ ແບບນີ້ ນ້ຳມັນໄຫຼທະລັກມາເລື້ອຍໆ ພີ່ນ້ອງເອີຍ ເຢັນ. ອັນນີ້ບັ້ງເຂົ້າຫຼາມ. ເອົາ ລ້າງເນາະ ເອົາມາຮ່າຍເຂົ້າໃສ່ແລ້ວກໍ ອັນນີ້ໃຊ້ສະບູນະ. ອັນນີ້ບໍ່ເຮັດໃຫ້ໜ້າຂາວນະ? ໂອ້ ເອົາ ຫວັງໄດ້ລົ້ມແລ້ວເຕະອັນນັ້ນໄດ໋. ໂອ້ ຫັ້ນ ຫັ້ນ ອູ້ ແລະອັນນີ້ ໂອ້ ນີ້ສະບູເນາະ ສະບູໜ້າຂາວ. ເນາະ ລາວໄປໄຮ່ໄປສວນກໍຍັງຕິດມາຢູ່ເດ້ພີ່ນ້ອງ ມາແຕ່ວຽກລະແມ່ນແວ່ອາບນ້ຳເລີຍ. ນ້ຳຫ້ວຍຊາຍເນາະ ຫຼືວ່ານ້ຳຫ້ວຍນີ້ແຫຼະພີ່ນ້ອງ. ຫາໜໍ່ໄມ້ນີ້ກໍສັບໃສ່ກະເປົາ ແລ້ວກໍແມ່ນລາກໄປເລີຍ. ເອົ້າ ຍ່າງຂຶ້ນໄປຍ່າງນະ. ໄປຊິອີກນະ. ໄປອາບນ້ຳ. ບາດນີ້ ອໍ ສົງໄສປ່ຽນຮ່າງໄດ້ນີ້ເນາະ. ໂດຍ. ເອົາໃຫ້ລາວປ່ຽນຮ່າງກ່ອນ. ໂອ້ຍເນາະ ອັນນີ້ແມ່ນຫຍັງຊະ ກະເປົາໃຜນີ້? ກະເປົາຕິດນີ້ບໍ່? ກໍຖືວ່າບໍ່ໄກປານໃດເນາະ ຈາກໝູ່ບ້ານມາພີ່ນ້ອງ ມາເອົານ້ຳຢູ່ນີ້ກະຖືວ່າບໍ່ໄກປານໃດ ກໍທຳມະດາຢູ່. ນີ້ແຫຼະ. ເນາະ ເອົາໃສ່ກະເປົາບໍ່ບາດນີ້? ເພື່ອມັດເອົາ. ໂດຍ. ນີ້ເດ້ກະເປົາໃຜຊະນີ້ ລາຍໆນີ້? ຫຶ? ບໍ່ແມ່ນ ກະເປົາເຂົ້າປະ. ຮຽບຮ້ອຍແລ້ວ. ໂອ້ຍເນາະ ເອົາ ວ່າກັນບາດນີ້ ເອົາເລີສຽມ ຢ່າລືມໄດ໋. ເອົ້າ ໄຫນກະ ບ່າຍ 2 ໂມງປາຍເນາະ. ເອົາ ຮະ? ໂອ້ ເຢັນເນາະ. ອໍ ແຊ່ໄປກິນນີ້ເດ້ພີ່ນ້ອງ ນ້ຳຫ້ວຍນ້ຳຮ່ອງນະ ເຢັນຄັກ ເຢັນຄັກ ນ້ອງສະຫວ່າງ. ຫຍັງ ງູຫຍັງອີກນະ? ອ້າວ ໂອ້ຍເນາະ ເອົາ ອາບນ້ຳເຢັນ ອາບນ້ຳເຢັນ. ພໍດີແລ້ວ ອັນ ຍັງບໍ່ທັນໄດ້ກິນເຂົ້າເນາະ. ກິນເຂົ້າກິນນ້ຳ. ໂອ້ ເອົາ ໄປ ເຮົາບາດນີ້ເດີນທາງ. ເອົາແມ່ໝວກນະ. ເອົາ ແປັບໜຶ່ງ ແປັບໜຶ່ງ ຖ້າກັນພ້ອມກັນ. ເອົາລະກ່ອນ ຜູ້ຊັກຢູ່. ເຊັດ. ເຮີ້ຍ ຫຍັງນະ? ໂອ້ຍ ເຮັດໃຫ້ຕົກໃຈໂພດແຫຼະນີ້. ອັນນີ້ຂອນໄມ້ເນາະ ແຕ່ກ່ອນນີ້ມັນບໍ່ໄດ້ມີຂີ້ດິນໄດ໋ຢູ່ນີ້ເນາະ. ໂດຍ. ບັດນີ້ນ້ຳທະລັກເຂົ້າມາໂລດ ໂອ້ ເອົາລົດມາແກ່ເອົາຄັກເດ້ນີ້. ມີແຕ່ຂີ້ດິນຊາຍ. ຂີ້ດິນຊາຍນີ້ ມືຖົມນີ້. ໂອ້ ພີ່ນ້ອງເອີຍ ຂອງໃຫຍ່ເລີຍ ດິນຊາຍຢ່າງດີເລີຍເດ້ນີ້. ນີ້ກໍແມ່ນໝົດ. ແມ່ນໝົດເລີຍນີ້ເນາະ. ໂດຍ. ສ່ວນເອົາໃສ່ລົດໄຖແລ້ວແກ່ເມືອຖົມເຮືອນເນາະ. ໂດຍ. ໂອ້ ອຶບ ໝ່ອງນີ້ແຫຼະນີ້ ພະລາດກີ້ນີ້ ຍ່າງມາກີ້ນີ້. ບຸບ ເບິດ ໂອ້. ຝົນຕົກຫາກະຢຸດເນາະ. ເສັ້ນທາງໂຕນີ້ຈະເປັນທາງເຂົ້າໝູ່ບ້ານ ແລະ ນ້ຳໄຫຼທະລັກລົງມາລົງຫ້ວຍ ມາສູ່ຫ້ວຍ. ໂອ້ ອຶບ. ອັນນີ້ຮອຍລົດຈັກນີ້ເນາະ ເຂົາເຈົ້າເຈືອກ. ນີ້ກໍຈະເປັນເຮືອນ ເຮືອນຕາມໝູ່ບ້ານ. ໃສ່ ໂອ້ຍ ເອົາເດ້ ຊິຮອດລະ. ໂອ້ ຫອບກິນຫຼາຍເຕີບ ຕາລອຍຫຼາຍເຕີບ. ອຶບ ອຶບ. ໂອ້ ຮ້ອນແດ່ຈັກໜ້ອຍເນາະ. ໂດຍ. ເອົາ ຮອດແລ້ວ ຮອດແລ້ວ. ອຶບ ອຶບ ອຶບ. ໂອ້ ຮຽບຮ້ອຍເລີຍເນາະ ທາງນີ້ກະ ໂດຍ. ເຂົ້າຝາແລ້ວ. ເອົາ ໂອ້ ເລິກ. ໂອ້ ເບິ່ງເດີ. ເອົານ້ອງເຂົ້າໄປພຸ້ນ ຈັ່ງໄດ້ຕົກລະ. ເອົາ ໂອເຄ ສາວພີ່ນ້ອງເນາະ ເຮັດຈັ່ງໃດເດ້ສາວບາດນີ້ເນາະ. ເຮົາໄປແຈ້ງຢູ່ເລີນພຸ້ນດີກວ່າເນາະ ສາວເນາະ. ເອົາຍ່າງໄປອີກໜ້ອຍໜຶ່ງເນາະ. ໂດຍ. ແລ້ວຈັ່ງມາປ່ຽນເສື້ອຜ້າໜ້າແພເນາະ. ໂດຍ. ເພາະວ່າມັນເປັນເລື່ອງທີ່ສຳຄັນ. ໂດຍ. ເນາະ ແລ້ວກະ ໂດຍ ທາງແມ່ນ້ອງເອິງນີ້ມີຄະດີເພີ່ມອີກໄດ໋ນີ້. ໂດຍ. ຈະຮູ້ໂຕຢູ່ບໍ່ນີ້? ມີຄະດີມາເພີ່ມໄດ໋ນີ້. ໄປຊະເນາະ ດຽວຍ່າງໄປນຳກັນພຸ້ນແຫຼະພີ່ນ້ອງ. ໄປເບິ່ງໄມ້ກ່ອນ ຕັ້ງແຕ່ມື້ວານນີ້ເນາະ ເຮົາກໍຍັງບໍ່ທັນນັ້ນຢູ່. ດຽວຈັ່ງມາປ່ຽນເສື້ອຜ້າໜ້າແພ ກໍຈັ່ງພາກັນຫາກິນເຂົ້າກິນນ້ຳ. ພູຂາມນີ້ກໍເນາະ ປ້າ ໃຫຍ່ທີ່ດີ. ແຕ່ວ່ານ້ຳນີ້ຮູ້ສຶກວ່າແບບຄືແຊ່ ຄືວ່າຮູ້ສຶກຄັນເນາະ ຮູ້ສຶກຄັນໆ. ໄກ່ຄຸມເບິດແຫຼະເນາະ. ໂດຍ. ເຮັດ ໄກ່ວາງລະເບີດໃສ່ເລີຍ ເປັນຈັ່ງໃດ ເກົ່າຢູ່ບໍ່? ເອົາ ມັນອັນນີ້ຢູ່ພີ່ນ້ອງເອີຍເນາະ. ໃຄຢູ່ດອກ ຜ້າວັດມັນອັນນັ້ນຢູ່. ໂອ້ຍເນາະ ເອົາ ເອົາ ໂອເຄເນາະ. ໄປຊະພີ່ນ້ອງ ດຽວຈັ່ງກິນເຂົ້າກິນນ້ຳ ດຽວມາແຈ້ງນຳກັນກ່ອນ. ໂອເຄ ໂອເຄ ເອົາ ໂອ້ ຮ້ອນເນາະ. ໂດຍ. ຍ່າງຊ່ຳນີ້ກະພີ່ນ້ອງເອີຍ ປາໂທ້ ເອົາ ນັ່ງນຳກັນອີກກ່ອນຊະພີ່ນ້ອງເນາະ ກ່ອນຈະເລີ່ມໜ້າວຽກງານເນາະ. ແຕ່ວ່າມັນກໍໜຶ່ງມາ ມັນກໍຕ້ອງມີການຂັບເຄື່ອນຢູ່ແລ້ວເນາະພີ່ນ້ອງເນາະ ຕ້ອງມີປັດໄຈເນາະ ໃນການເດີນທາງ ຄັນຊິເວົ້າກັບພີ່ນ້ອງເນາະ. ມື້ນີ້ກະຫອບຂ່າວດີມາແຈ້ງທາງແມ່ນ້ອງເອິງເນາະ ແລ້ວກໍທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໂດຍ. ດຽວກ່ອນອື່ນນະ ບໍ່ສຽງອັນນີ້ກ່ອນ ກໍຈະມີສອງທ່ານ ສອງຄອບຄົວເນາະພີ່ນ້ອງເນາະ. ໂດຍ. ດຽວໄປເຊັງອັນນີ້ກ່ອນ ໂທລະສັບກ່ອນ ອາກາດມັນກະຮ້ອນເອົ້າພີ່ນ້ອງເອີຍ. ໂດຍເນາະ ໂອເຄເນາະ ອັນນີ້ກະທາງຜູ້ທີໜຶ່ງເນາະ ໂດຍ ຄອບຄົວທາງນ້າບ່າວ ດຽວເດີ ນ້າເພິ່ນສົ່ງ ທາງນ້າບ່າວອຸ່ນເນາະ. ໂດຍ. ນ້າບ່າວອຸ່ນກັບອັນນ່າ ນ້າສາວນິວັນ ໂດຍ ເນາະ ຫຼືວ່າຢູ່ທາງຕ່າງປະເທດເດີ. ໂດຍ. ເພິ່ນກໍເປັນຄົນລາວເຮົານີ້ແຫຼະເນາະພີ່ນ້ອງເນາະ. ທາງເອື້ອຍກັບອ້າຍເພິ່ນຝາກເງິນມາ ໂດຍ ສົມທົບສ້າງເຮືອນ ໂດຍ 6 ລ້ານກີບ. ໂດຍ. ເນາະ. ເອົາ ຕອນນີ້ທາງເຮົາກັບ ໂອ້ ຖືວ່າເລີ່ມພໍມີກຳລັງໃຈ ພໍໄດ້ອັນນີ້ແລ້ວບາດນີ້ເນາະ. ໂດຍ. 6 ລ້ານກີບພີ່ນ້ອງເນາະ ທາງອ້າຍອຸ່ນກັບທາງເອື້ອຍນິວັນເນາະ. ນີ້ແຫຼະພີ່ນ້ອງ ພ້ອມຄອບຄົວ ແລ້ວກະທາງພີ່ໃຈດີ ທາງພີ່ໃຈດີຢູ່ກຸງເທບມະຫານະຄອນເນາະ ໂດຍ ຫຼືວ່າຢູ່ທາງຝັ່ງໄທພີ່ນ້ອງເອີຍ. ທາງເອື້ອຍເພິ່ນກະບໍ່ໃຫ້ອອກຊື່ປະສົງອອກນາມ ບອກແຕ່ວ່າໃນນາມພີ່ໃຈດີເນາະ. ໂດຍ. ເພາະສະນັ້ນກໍເລີຍມາແຈ້ງພ້ອມກັນເນາະ. ອັນນີ້ທາງອັນນ່າເອື້ອຍເພິ່ນຝາກເງິນມານີ້ 5,000 ບາດພີ່ນ້ອງເນາະ. ໂດຍ. ເພາະສະນັ້ນຈະຄູນເປັນເງິນກີບເລີຍ 680 ດຽວເດີ 5,000 ບາດ ຄູນ 680 ເລດເງິນລາວເນາະ. ກະນີ້ແຫຼະພີ່ນ້ອງເນາະ ໄດ້ຢູ່ 3 ລ້ານກັບ 4 ແສນກີບ. ໂດຍ. ເນາະ 3 ລ້ານກັບ 4 ແສນກີບ. ບາດນີ້ເຂົາເຈົ້າຫັກຄ່າເປີເຊັນອອກໄປ ກະຊິເຫຼືອຢູ່ອັນນ່າ 3 ລ້ານ 3 ແສນ. ໂດຍ ເນາະ ເພາະເຂົາເຈົ້າຫັກເອົາຄ່າເປີເຊັນ ຄ່າພາສີນະພີ່ນ້ອງເນາະ. ໂດຍ ເພາະວ່າ 1,000 ນີ້ຕໍ່ 30 ບາດ ເຂົາເຈົ້າກໍຫັກອອກໄປຄ່າເປັນເງິນກີບເນາະ ເທົ່າກັບເງິນທາງພີ່ໃຈດີຢູ່ກຸງເທບມະຫານະຄອນນີ້ກໍ 3,300,000 ກີບເນາະ. ໂດຍ ແລ້ວກໍບວກກັບ 6 ລ້ານເນາະ. ໂດຍ 6 ລ້ານກີບ ເທົ່າກັບເປັນ 9,300,000 ກີບ ໂດຍ ໃນຕອນນີ້ເນາະພີ່ນ້ອງເນາະ. ໂດຍ ໂອ້ຍ ເອົາ ດີໃຈນຳບັດນີ້ພີ່ນ້ອງເນາະ. ມີແຕ່ວ່າເຮົາຟ້າຝົນເປັນໃຈ ແລ້ວກະ ໂດຍ ຊິໃຫ້ທາງພໍ່ຊ່າງເພິ່ນມາດຳເນີນການ. ໂດຍ ມາກົບໄມ້ກົບຕອກ ແລ້ວກະແຮ່ຊາຍ ເປັນປູນເນາະ. ທາງພໍ່ນ້ອງເປວກໍດຽວຊິຈັດແຈງຕົວນີ້ມາເນາະ ກໍງົບຕາມທີ່ທາງພີ່ເພິ່ນຝາກມາ ກັບທາງເອື້ອຍກັບອ້າຍເພິ່ນຝາກມາສົມທົບໃນຄັ້ງນີ້ເນາະ. ໂດຍ ແລະອີກຈຳນວນທີ່ 20,800,000 ປາຍນັ້ນ ບໍ່ຊຽງເອົາ 800,000 ນັ້ນເນາະ ບໍ່ຊຽງກໍຊິເອົາມາສົມທົບຕົວນີ້ເນາະ. ໂດຍ ເຮັດອັນນ່າເປັນອຸປະກອນເຮືອນ ແລ້ວກໍອີກ 20 ລ້ານນີ້ຈະເກັບໄວ້ ໂດຍ ເປັນຄ່າສ້າງເນາະ. ໂດຍ ເອີຍ ເອົາ ດີໃຈນຳທາງແມ່ນ້ອງເອິງເນາະ. ໂອ້ຍ ໂດຍ ເອົາ ດຽວຈັ່ງໄປປ່ຽນເສື້ອຜ້າໜ້າແພບັດນີ້ພີ່ນ້ອງເນາະ. ໂດຍ ນັ່ງໄປນັ່ງມາຄືໄລກໍໄຂ້ຍ້ອຍບັດນີ້ ຮ້ອນ. ເອົາ ມີແຕ່ວ່ານົບມືເດີ ດຽວບໍ່ຊຽງຊິອ່ານລາຍຊື່ ອັນນ່າ ຫຶ? ໄອກ່ອນ. ອໍ ໄອກ່ອນ ໂອ້ຍເນາະ. ກະຫັ້ນແຫຼະເນາະ ອັນນ່າ ຝາກຂອບອົກຂອບໃຈ ຂອບບຸນຂອບຄຸນທາງອ້າຍອຸ່ນກັບ ໂດຍ ອັນນ່າ ເອື້ອຍນິວັນເດີ. ໂດຍ ຢູ່ທາງຕ່າງປະເທດ ແລ້ວກໍກັບທາງພີ່ໃຈດີຈາກຝັ່ງໄທ ກຸງເທບມະຫານະຄອນເຮົານີ້ແຫຼະເດີ. ໂດຍ ເພິ່ນສົມທົບມານຳກັນເນາະ. ຂອບໃຈເດີ ອ້າຍອຸ່ນເດີ ກັບເອື້ອຍ ນິວັນ ເອື້ອຍນິວັນ. ໂດຍ ກັບເອື້ອຍແມ່ໃຈດີເດີ. ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີທັງຕະຫຼອດໄປ ສຸກທັງກາຍ ແລະ ສະບາຍທັງໃຈເດີ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ອາຍຸຍືນຍາວເດີ ສາທຸ. ໂອ້ຍ ເອົາເນາະ ອ້າຍກໍຄືກັນເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ເທວະດາຮັກແພງຫຼາຍໆ ທັງຕະຫຼອດປີ ແລະ ຕະຫຼອດໄປ ສຸກທັງກາຍ ສະບາຍທັງໃຈ ໃຫ້ຜູ້ເບິ່ງຜູ້ແຍງເດີ ໃຫ້ປອດໄພ ຄອບຄົວອ້າຍແດ່ເດີ ສາທຸ. ໂດຍ ເອົາ ນີ້ເນາະ ຂໍໃຫ້ ເທວະດາຮັກແພງຫຼາຍໆ ສາທຸ. ໂດຍ ເອົາ ກໍມົກຂອບໃຈນຳຫຼາຍໆເນາະ. ໂດຍ ບັດນີ້ພີ່ນ້ອງເນາະ ກະດີໃຈນຳບັດນີ້ເນາະ. ໂດຍ ໜ້າຕາກະ ໂອ້ ຄົງຊິບໍ່ຫ່ອງຫ່ຽວປານໃດບັດນີ້ເນາະ. ໂດຍ ໜ້າຕາກະຄືວ່າມີເຫື່ອມີຍ້ອຍອອກມາ. ໂດຍ ທາງບໍ່ຊຽງກະ ເອົາ ດີໃຈນຳລາວເນາະພີ່ນ້ອງເນາະ. ໂດຍ ທາງແມ່ນ້ອງເອິງເນາະ. ໂອ້ຍ ເອົາ ມີແຕ່ວ່າກະຫັ້ນແຫຼະບັດນີ້ພີ່ນ້ອງເນາະ ຈັ່ງໃດກະຕິດຕາມເບິ່ງນຳກັນ ເບິ່ງວັນເວລາຟ້າຝົນອາກາດນີ້ແຫຼະພີ່ນ້ອງ. ມື້ເຊົ້ານີ້ກໍໄດ້ອົບຮົມກັບທາງພໍ່ຊ່າງຢູ່ ສຳລັບທາງເຮືອນແມ່ນ້ອງເອິງ ແຕ່ວ່າບວກກັບຢ້ານເຮົາຟ້າຝົນນີ້ແຫຼະເນາະ. ໂດຍ ກໍມີແຕ່ວ່າເຮົາຊະລໍໂຕນີ້ກ່ອນບາດນີ້ເນາະ. ຖືວ່າງົບນີ້ ຖາມວ່າໃຫ້ຄົບກໍບໍ່ຄົບພີ່ນ້ອງເອີຍເນາະ ຍັງຂາດໄມ້ຝາເຊລາ ມົງກົບ ປະຕູໜ້າຕ່າງ ສັງກະສີ ຫຼືວ່າຫຼັງຄາຫັ້ນແຫຼະເນາະ. ໂດຍ ແຕ່ວ່າເຮົາກໍຊິໃຫ້ທາງຊ່າງເພິ່ນມາດຳເນີນການກ່ອນເນາະ. ແລະພີ່ນ້ອງກະ ເພາະວ່າບໍ່ຊຽງເຊື່ອໃນໃຈຂອງທາງຕົວບໍ່ຊຽງວ່າ ຖ້າຂຶ້ນໂຄງຂຶ້ນຫຼັງ ໂຄງຮ່າງໂຄງສ້າງໄປແລ້ວນີ້ ເຊື່ອໃຈວ່າທາງຜູ້ໃຫຍ່ກໍຕ້ອງມອງເຫັນທາງ ອັນນ່າ ແມ່ນ້ອງເອິງນີ້ຕ້ອງໃຫ້ແລ້ວຢູ່ແລ້ວນະພີ່ນ້ອງເນາະ ໃນການສ້າງບ້ານເຮືອນຊານເນາະ. ແຕ່ວ່າໜຶ່ງມາສຳຄັນກໍຄືຂຶ້ນຢູ່ກັບຕົວເຮົາເອງເນາະ. ໂດຍ ເຮົາຕ້ອງຍຶດໝັ້ນໃນຕົວເຮົາເອງວ່າໃຫ້ດີສ່ຳໃດດີ ມື້ນີ້ດີສ່ຳນີ້ ມື້ໜ້າຕ້ອງດີໃຫ້ພໍ. ໂດຍ ບໍ່ແມ່ນວ່າມື້ນີ້ດີສ່ຳນີ້ ແລ້ວມື້ໜ້າລົດໄປແຫຼະ ມັນຈະກາຍເປັນແບບວ່າມັນຈືດຈາງ ແລ້ວມັນກະບໍ່ຄັກປານໃດເນາະ. ໂດຍ ມື້ນີ້ດີໄດ້ 10% ມື້ໜ້າຕ້ອງໄດ້ 20 ມື້ໜ້າຕ້ອງໄດ້ 30 ມື້ໜ້າພຸ່ງຮອດ 1000% ໂລດ ມັນຈັ່ງດີນະພີ່ນ້ອງເອີຍເນາະ. ໂດຍ ຫັ້ນແຫຼະເນາະ ກະເວົ້າເຖິງໃນການໜ້າວຽກງານຂອງທາງພໍ່ນ້ອງເປວນີ້ ເວລາເຮັດວຽກເຮັດງານເນາະພີ່ນ້ອງເນາະ ເຮັດກໍຄືເຮັດເລີຍພີ່ນ້ອງເອີຍເນາະ. ຟ້າຝົນຕົກມານີ້ ຄັນວ່າບຸກກໍຄືບຸກເລີຍ. ໂດຍ ນອກຈາກໜັກນີ້ລະຈັ່ງຊິ ອັນນ່າ ຍຸຕິເນາະ. ຖ້າວ່າເຮົາພໍເຮັດໄດ້ນີ້ ບໍ່ຊຽງຈະບຸກເລີຍຫັ້ນແຫຼະພີ່ນ້ອງເອີຍເນາະ. ກໍເລີຍຢາກໃຫ້ແຈ້ງພີ່ນ້ອງ FC ເຮົາເຂົ້າໃຈນຳກັນເນາະ. ບາງເທື່ອບາງທີພີ່ນ້ອງວ່າ ໂອ້ຍ ໃຈຮ້ອນໂພດ ບໍ່ຊຽງນີ້ບໍ່ໜ້າເລີຍ ໃຈເຢັນແດ່. ກໍຈັກແນວໃດພີ່ນ້ອງເນາະ ນິໄສມັນເປັນແບບນີ້ນະ ຄືເຮົາຢາກໃຫ້ເພິ່ນຄົນອື່ນໄດ້ ແຕ່ບໍ່ໄດ້ຄິດຄຳນຶງວ່າຕົວເຮົາເອງນີ້ຈັກຊິເປັນແນວໃດ. ບາງຄົນກໍມາວ່າເຮົາ ແຕ່ວ່າບໍ່ຊຽງກໍບໍ່ໄດ້ຄິດຫຍັງຫຼາຍ ແຕ່ຄິດແຕ່ວ່າຢາກຊ່ອຍເພິ່ນຫັ້ນນະ. ໂດຍ. ກະບໍ່ເປັນຫຍັງເນາະ ພີ່ນ້ອງເນາະ ມັນເປັນນິໄສຂອງທາງບໍ່ຊຽງນີ້ແບບນີ້ ຖ້າຊ່ອຍກໍຄືຊ່ອຍ. ໂດຍ. ບໍ່ແມ່ນວ່າງົບມາແລ້ວນີ້ຊິມາດຶງເວລາມື້ນັ້ນມື້ນີ້ຢູ່ ນອກຈາກເຫດຈຳເປັນນີ້ດອກນີ້ ບໍ່ຊຽງຈັ່ງຊິແຈ້ງ ຖ້າວ່າບໍ່ມີຫຍັງນະ ໃນໜ້າງານ ໃນໜ້າການງານນີ້ຈະຄືບໜ້າຢ່າງເລັວແນ່ນອນເນາະ ພີ່ນ້ອງເນາະ. ໂດຍ. ນິໄສບໍ່ຊຽງຈະເປັນຄົນແບບນີ້ເນາະ. ໂດຍ. ເພາະວ່າມີ FC ຖາມມາວ່າ ໂອ້ ເຫັນຫຼາຍເທື່ອແລ້ວ ບໍ່ຊຽງນິໄສແບບນີ້ ເບິ່ງຫຼາຍຄລິບແລ້ວ. ໂດຍ. ກະຖືກຕ້ອງພີ່ນ້ອງເນາະ. ໂດຍ. ບໍ່ຊຽງເປັນຄົນນິໄສແບບນີ້. ໂດຍ. ຖ້າຮັບໄດ້ກະຮັບເນາະ ຖ້າຮັບບໍ່ໄດ້ກະບໍ່ເປັນຫຍັງເນາະ. ໂດຍ. ອັນນີ້ຂຶ້ນຢູ່ກັບບໍ່ຊຽງເອງພີ່ນ້ອງເນາະ. ຖ້າຈະໃຫ້ໄປປັບແບບວ່າໃຈເຢັນເກີນນີ້ ມັນກະໜ້າງານນີ້ມັນກະຈັກຈັ່ງໃດ ຜູ້ໃຫຍ່ເພິ່ນຖ້າເບິ່ງຢູ່ນະພີ່ນ້ອງເອີຍ. ແຕ່ວ່າເອົາງ່າຍຊະເນາະ ມັນກະມີເຫດມີຜົນສຳລັບທາງຕົວບໍ່ຊຽງເອງແຫຼະ ພີ່ນ້ອງ. ຈັ່ງວ່າ ອັນນ່າ ຈະດຶງພາໃຫ້ຄອບຄົວໃດຄອບຄົວໜຶ່ງນີ້ ໃຫ້ເພິ່ນດຶງຂຶ້ນມາ ບໍ່ຢາກໃຫ້ຢູ່ລຸ່ມ ໃຫ້ເບິ່ງນຳກັນນະພີ່ນ້ອງເອີຍເນາະ. ໂດຍ. ກໍຄືຍົກຕົວຢ່າງກໍຄືແມ່ນ້ອງເອິງນີ້ແຫຼະ ບໍ່ຊຽງກໍທ່ຽວເຂົ້າມາ ທ່ຽວເຂົ້າມາຈົນວ່າ ຈັກ ບໍ່ຮູ້ວ່າເຈົ້າບາງຄົນກໍຊິເບື່ອຂີ້ໜ້າແລ້ວບໍ່ຈັກເນາະພີ່ນ້ອງເນາະ. ຄັນຊິເວົ້າກໍເຫັນໜ້າເລື້ອຍເນາະ ຄັນຊິເວົ້າກໍ ແຕ່ວ່າເປັນຫຍັງຈັ່ງວ່າ ກໍຍອມເນາະພີ່ນ້ອງເນາະ ເພາະວ່າຢາກໃຫ້ທາງຄອບຄົວລາວນີ້ ໃຫ້ຜູ້ໃຫຍ່ເພິ່ນມອງເຫັນນີ້ວ່າ ຂາດຫຍັງຢູ່ ແບບວ່າຂາດໃນຢູ່ໃນກິນ ຫຼືວ່າຂາດເລື່ອງງົບເລື່ອງຫຍັງແຫຼະ ມີຫຍັງບໍ່ຊຽງກໍຕ້ອງມາແຈ້ງໃຫ້ຊາບນຳກັນຫັ້ນນະພີ່ນ້ອງເອີຍເນາະ. ຫັ້ນແຫຼະ ປະມານນີ້ເນາະພີ່ນ້ອງເນາະ. ໂດຍ. ເອົາຂ່າວດີ ເອົາຂ່າວໃຫຍ່ມາແຈ້ງເພີ່ມເຕີມນຳກັນອີກລອບໜຶ່ງເນາະ. ງົບກໍມີຢູ່ 9 ລ້ານປາຍແລ້ວບັດນີ້ພີ່ນ້ອງເນາະ. ໂດຍ. ແຈ້ງພີ່ແຈ້ງນ້ອງຮັບຮູ້ນຳກັນ ກໍຊິໄດ້ສົມທົບ ອັນນ່າ ເຮັດເຮືອນໃຫ້ລາວບາດນີ້ເນາະ. ໂດຍ. ລໍວັນເວລາຟ້າຝົນອາກາດພີ່ນ້ອງ ຖ້າເປັນໃຈກໍຊິໃຫ້ທາງພໍ່ຊ່າງມາດຳເນີນການເນາະ. ໂດຍ. ໄປຊະເນາະ ມີແຕ່ວ່າລ່ຳລາກ່ອນໄດ໋ບັດນີ້ເດີ. ໂອ້ຍເນາະ. ຂໍໃຫ້ແມ່ໃຈດີເບິ່ງຫຼາຍໆເດີ ຄລິບເບົາຊຽງເດີ. ໂດຍ. ຕິດຕາມໃຫ້ຫຼາຍໆເດີ ໃຫ້ຕິດຕາມຫຼາຍໆເດີ. ໂດຍ. ຂອບອົກຂອບໃຈຫຼາຍໆເນາະພີ່ນ້ອງເນາະ. ໜຶ່ງມາກໍສຳຄັນກໍຄືວິວເນາະ. ໂດຍ. ວິວໃນການເບິ່ງ ໃນການທີ່ບໍ່ຂ້າມໂຄສະນານີ້ແຫຼະພີ່ນ້ອງເນາະ. ເຮົາຊິໄດ້ມີກຳລັງໃຈ ແລ້ວກໍສູ້ວຽກສູ້ງານ. ໂດຍ. ແບບຊີ້ແຫຼະພີ່ນ້ອງເນາະ. ຄັນຊິເວົ້າກໍກຳປັ້ນນີ້ກໍຍັງທຳມະດາເດ້ພີ່ນ້ອງເນາະ. ໂດຍ. ແຕ່ວ່າຕ້ອງກຳໃຫ້ມັນແໜ້ນໆ ມັນຈັ່ງຊິໝັ້ນຄົງ. ໂດຍ. ແຕ່ວ່າເຮົາກຳຄືກຳຫຼິ້ນນີ້ ມັນບໍ່ແໜ້ນນະ ມັນກະຫຼຸດຄືເກົ່າ. ໂດຍ. ຕ້ອງກຳແໜ້ນໆ ແລ້ວເຮົາຈັ່ງເບິ່ງໄປນຳກັນ ແລ້ວມັນຈັ່ງໝັ້ນຄົງ ໝັ້ນຄົງໝັ້ນແກ່ນ ຄືເພິ່ນເວົ້າຫັ້ນແຫຼະເນາະ. ໂດຍ. ຢູ່ໃຫ້ແກ່ງ ຢູ່ໃຫ້ທົນໃຫ້ທານ ຈັ່ງຊິສຳເລັດ ກໍຕ້ອງສາມັກຄີກັນເນາະ. ໂດຍ. ໄປ ລ່ຳລາກ່ອນບາດນີ້ເນາະ. ດຽວມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງຮັບຮູ້ນຳກັນເດີ. ໂດຍ. ພາກັນໄປປ່ຽນເສື້ອຜ້າໜ້າແພ ຫາກິນເຂົ້າກິນນ້ຳບາດນີ້ເນາະ. ໂດຍ. ເອົາ ລ່ຳລາ ສະບາຍດີເນາະ. ໂອເຄ ໂດຍ ໂດຍ. ເອົາ ຫັ້ນແຫຼະເນາະ ດຽວເບິ່ງແຍງນຳກັນພີ່ນ້ອງເອີຍ. ປ້າດ ຮ້ອນເນາະ. ໂອເຄ ໂອເຄ. ເອົາ ຫັ້ນແຫຼະ ເອົາໄມ້ກ່ອນ ບາດນີ້ທາງນ້ອງຕີ ໄປຫັ້ນແຫຼະເດີ. ໂອ້ຍ ເອົາໄວ້ກ່ອນ ເອົາໄວ້ກ່ອນ ໜໍ່ໄມ້ຊ່ວງນີ້ພໍໄດ້ອັນນັ້ນຢູ່ດອກ. ເອົາ ຂອບໃຈຫຼາຍໆເນາະ. ໄປ ບາດນີ້ພີ່ນ້ອງເນາະ ຕັດພາບຄລິບ ທ້າຍຄລິບມານີ້ກະຈີ້ໃສ່ໄມ້ກັບເສົາເນາະ ກໍຖືວ່າຄົບແລ້ວພີ່ນ້ອງ. ລໍວັນເວລາຟ້າຝົນອາກາດເປັນໃຈ ບໍ່ຊຽງຊິໂທໃຫ້ທາງພໍ່ຊ່າງເພິ່ນມາດຳເນີນການ ແລ້ວກໍພ້ອມຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ມື້ນີ້ກະ ໂອ້ຍ ພີ່ນ້ອງເນາະ ຈັກຊິເວົ້າຄຳໃດ ມີແຕ່ວ່າຂອບມົກຂອບໃຈເນາະ ຂອບບຸນຂອບຄຸນ ສາທຸອະນຸໂມທະນາເນາະ. ຄັນຊິເວົ້າກະລວມຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ ຄັນຊິເວົ້າກະ ເພາະວ່າເວົ້າເລື່ອງເຫດປັດໄຈ ຫຼືວ່າສັດທາເພື່ອຊິເກີດນຳແຕ່ລະຄົນ ແຕ່ລະຊິຊ່ອຍນີ້ ໂອ້ຍ ມັນບໍ່ແມ່ນກະງ່າຍໆເດ້ພີ່ນ້ອງເນາະ. ຄົນທີ່ເພິ່ນຊິມາຊ່ອຍເຮົາໄດ້ນີ້ ກະເພິ່ນຕ້ອງເບິ່ງເຮົາຄັກແນ່ ແລ້ວກໍຕ້ອງເບິ່ງນິໄສໃຈຄໍທາງຜູ້ຊ່ອຍ ທາງຜູ້ເບິ່ງ ທາງຜູ້ແຍງ ທາງຜູ້ໃຫ້ເປັນສະພານບຸນເນາະ. ຄັນຊິເວົ້າກະມັນກະຫຼາຍສິ່ງຫຼາຍຢ່າງ ຫຼາຍເຫດປັດໄຈເນາະພີ່ນ້ອງເນາະ. ລວບລວມທັງນັ້ນແລ້ວກະມີແຕ່ວ່າຂອບອົກຂອບໃຈນຳຫຼາຍໆເດີເນາະ ທາງອ້າຍອຸ່ນ ແລ້ວກະທາງເອື້ອຍນິວັນເນາະ ຢູ່ທາງຕ່າງປະເທດເດີເນາະ ແລ້ວກະທາງພີ່ໃຈດີນຳຈາກກຸງເທບມະຫານະຄອນເນາະ ທີ່ມີສ່ວນຮ່ວມສົມທົບເຄສຂອງທາງແມ່ນ້ອງເອິງໃນຄັ້ງນີ້ເດີເນາະ. ເງິນຈຳນວນນີ້ ທາງພໍ່ນ້ອງເປວນີ້ຊິລວບລວມສົມທົບຊື້ກ່ຽວກັບບ້ານເຮືອນຊານລາວນີ້ແຫຼະພີ່ນ້ອງເນາະ ບໍ່ວ່າຊິເປັນຕະປູ ເປັນແຮ່ ເປັນຊາຍ ເປັນນັອດ ເປັນອີ່ຫຍັງຕ່າງໆເນາະພີ່ນ້ອງເນາະ. ເອົາ ກໍຈະລວບລວມຢູ່ໃນນີ້ເລີຍບັດນີ້ເນາະ. ເອົາ ຂອບມຸກຂອບໃຈນຳຫຼາຍໆເດີເນາະ ສຸກທາງກາຍສະບາຍທາງໃຈ ແລ້ວກະທັງຜູ້ໃຫ້ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງຜູ້ຊົມ ນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ລ່ຳລາໄປກ່ອນເນາະ ດຽວເຮົາໄປຕິດຕາມເຄສໃໝ່ນຳກັນອີກເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.